ສະບາຍດີພີ່ນ້ອງ ສະບາຍດີຍາມມື້ແລງພີ່ນ້ອງ. ປໍ ທົ່ວທຸກບ່ອນເລີຍ ຝົນຕົກນະ ແຕ່ບ້ານເຮົາບໍ່ຕົກພີ່ນ້ອງເອີຍ ຮອບນີ້ນະ ບ້ານເຮົາຍັງແດດແມ່ງໆຄືເກົ່າ. ມື້ນີ້ລົງມາຫາປາໜອງເກົ່າພີ່ນ້ອງເອີຍ ເມຍເຮົາກັບອັນສາວພອນພີ່ນ້ອງ. ສາວພອນກັບຈາກກຸງເທບແລ້ວ ມາສອນກຸ້ງ ເຮົາກໍຊິໄປລົງໄປຕຶກແຫນຳ ນຳລຸງກັບເຂົາອ້າຍ ມາເບິ່ງວ່າຊິໄດ້ແນວກິນແລງບໍ່ພີ່ນ້ອງມື້ນີ້ນະ. ມາພໍ້ກັນມື້ໃດມີແຕ່ລົງໜອງພີ່ນ້ອງ ມື້ກ່ອນກໍພາພີ່ນ້ອງລົງໜອງກັບບ່າວແອັກ ມາມື້ນີ້ກະຄືເກົ່າພີ່ນ້ອງເອີຍ ມາມື້ນີ້ກະຄືເກົ່າ. ໂອ້ ແນ່ນອນແທ້ວ່າ ມາຮອດແລ້ວໄດ້ໂລດ. ນຳແຫຼະ ມື້ນີ້ກໍຖືວ່າຫຼາຍຄົນເຕີບພີ່ນ້ອງ ບ່າວແອັກກັບອ້າຍ ສ່ວນແມ່ນາງກິ່ງກັບສາວພອນສອນກຸ້ງພີ່ນ້ອງເອີຍ. ດຽວຊິໄປຖາມເບິ່ງສາວພອນກ່ອນ ຜູ້ເພິ່ນມາແຕ່ກຸງເທບໃໝ່ໆ ເພິ່ນມາຫຼາຍມື້ແລ້ວພີ່ນ້ອງ ເຮົາກໍບໍ່ຄ່ອຍວ່າງ ໄປສອນນັກຮຽນແດ່ ເຮັດວຽກແດ່ພີ່ນ້ອງ ກໍເລີຍອັນບໍ່ຄ່ອຍໄດ້ອັນເຫັນໜ້າກັນ ຫາກໍມາໄດ້ສອງສາມມື້ນີ້ແຫຼະ. ໄປ ດຽວເຮົາໄປເບິ່ງອັນນະ ໄປເບິ່ງກຸ້ງກັບໄປເບິ່ງປາ. ປາລາຍນ້ອຍຈັບປາຊິໃຫຍ່ສ່ຳເຈົ້າຂອງແຫຼະ. ອ້າຍລາວວ່າປາຕື່ນນ້ຳ ລາວໄປຊິດເບັດ ມັນຕື່ນນ້ຳຈັ່ງໃດ ມັນຢູ່ໃນນ້ຳກໍຕື່ນ. ໂອ້ ລາຍນ້ອຍໄດ້ເຂົ້າມັນເວີຍ ໃຫຍ່ເກືອບສ່ຳເຈົ້າຂອງ. ເອື້ອຍໄປໃສມື້ນີ້? ເອື້ອຍໄປໃສ? ໄປບຸນບໍ່? ເຂົ້າສະຫຼອຍກັບເອື້ອຍພຸ້ນແຫຼະພີ່ນ້ອງເອີຍ. ມື້ນີ້ໄປຄຸ້ມສົມບັດ ເອີ້ນບ້ານຄຸ້ມສົມບັດ ສົງໄສອັນນະ ເຂົາເຈົ້າມີອັນງານບວງສວງ ເຂົາເຮັດພິທີບວງສວງຢູ່ຄຸ້ມສົມບັດ ຢູ່ວັດປ່າ ເຂົາເອື້ອຍໄປ. ໄປພີ່ນ້ອງ ດຽວເຮົາລົງໄປເບິ່ງກ່ອນ. ສາວພອນກັບຜົວເພິ່ນກໍລົງມາຕຶກແຫໄດ້ມື້ນີ້. ໂອ້ ບ່າວແອັກຊິໄດ້ປາໄນແຫຼະ. ລາຍນ້ອຍຊິເຮັດຫຼຸດແຫຼະ. ໂອ້ ຊຽນງົມ ຊຽນງົມແຫ ຊຽນມຸດນ້ຳຕົວະນີ້. ລົງໜອງລວມມື້ກ່ອນກັບບ່າວແອັກ ພີ່ນ້ອງເອີຍ ມ່ວນ. ຈັກມື້ຮ້ອນໆ ຊິຊວນເພິ່ນລົງອີກ ຄັນເພິ່ນຊິລົງ. ລອຍນ້ຳບໍ່ແມ່ນແຂ ພໍ້ປາບໍ່? ໂອ້ຍ ປາໄນເຫຼືອງ ສ່ຳນີ້ແຫຼະ ເຮົາໄດ້ມື້ນັ້ນກະ ມາມື້ນີ້ວ່າປານ້ອຍແຫຼະ. ຄືເມບຕື່ນແທ້ ປາຄືເມບຕື່ນແທ້ ຄືເມບຕື່ນແທ້. ໄປພີ່ນ້ອງ ມາເລາະເບິ່ງຂ້າງນີ້ ເບິ່ງລູກສາວແດ່ເດີ. ອຸ້ຍ ປາ ໂອ້ ບໍ່ໄດ້ເອົາແຫລົງມາຊ້ຳ ມາແຕ່ໂຕ. ອຸ້ຍ ອັກ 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 ໄປແລ້ວ ເປັນຫຍັງ? ອັກ ປະກອນກໍມາຫຼິ້ນເນາະ ມາກ່ອນກັນ. ສ່ວນລຸງກັບຄຳນ້ອຍກໍຢູ່ກາງໜອງ. ໂອ້ ບ່າວແອັກເພິ່ນຂີ່ຈັກກະຍານລົງມາ ເອີຍ ມໍເຕີໄຊ. ມາພີ່ນ້ອງ ມາເບິ່ງຄົນກຸງເທບ. ສະຫວັດດີຄັບ ເວົ້າໄທແດ່ເນາະ ໃຫ້ສື່ສານເຂົ້າໃຈ. ສະຫວັດດີຄັບ ນ້ອງພອນມານານຫຼືຍັງ? ນ້ອງພອນມານານຫຼືຍັງຄັບ? ຫາກໍມາໄດ້ສອງມື້ ຫາກໍມາໄດ້ສອງສາມມື້. ປາດ ຄືໄດ້ກຸ້ງຫຼາຍແທ້ຄັບ. ວ່າມັນກຸ້ງທະເລບໍ່ຕຸ້ຍ? ກຸ້ງໂຄໂຍຕີ. ໄປກຸງເທບຈັກປີຄັບ? 4 ປີ. ປາດ ໄປ 4 ປີ ມາຂາວວ່າແມ່ນໄຂ່ປອກ. ໂອ້ ໄດ້ປາຫຼາຍແທ້ ມີຮອດປາດຸກ. ປາດໂທ້ ປາດຸກສອງ ໂຕ ດຸກສອງໂຕ. ປາດທິໂທ. ໂອ້ ສາວພອນເພິ່ນໄປເຫິງເຕີບພີ່ນ້ອງເອີຍ ເພິ່ນກັບມາກໍໄດ້ບ້ານຫຼັງໜຶ່ງ ໄດ້ຜົວຜູ້ໜຶ່ງ. ເອີຍ ບໍ່ແມ່ນເນາະ ຍັງບໍ່ໄດ້ແຕ່ລູກຜູ້ໜຶ່ງ ເຮືອນຫຼັງໜຶ່ງພີ່ນ້ອງເອີຍ. ໄດ້ຜົວນ້ອຍ. ມາອັນນະ ມາຢາມບ້ານບໍ່ ຫຼືມາເຮັດຫຍັງ ມາຮອບນີ້? ເບິ່ງເດີ. ຄິດວ່າ ມາຫາພໍ່ແມ່ ມາຫາພໍ່ແມ່ ມາຂຶ້ນເຮືອນໃໝ່ພີ່ນ້ອງເອີຍ. ຈັກໜ້ອຍກໍຊິໄດ້ຂຶ້ນເຮືອນໃໝ່ ກິນຕົ້ມໄກ່ຕົ້ມເປັດແລ້ວແຫຼະ. ມີລາບຊີ້ນ. ກຸ້ງກໍມີຕົວງາມໆ ນ້ອງກໍຖາມຫາລາບຊີ້ນ ຜູ້ນີ້ກໍຊິເປັນສາວແລ້ວແຫຼະພີ່ນ້ອງເອີຍ ຕໍ່ໄປນະ ຄືເປັນສາວກ່ອນຕິ ຈັ່ງເປັນຜູ້ເຖົ້າເນາະ ຫຼືວ່າຊິຂ້າມເຖົ້າເລີຍ? ບໍ່ແຫຼະ ເປັນຜູ້ສາວກ່ອນເນາະ ເອີ ຄືໄດ້ຫຼາຍແທ້ກຸ້ງນະຮະ ຄົນກຸງເທບສອນແລ້ວມັນໝານບໍ່? ແມ່ນບໍ່? ລົງໜອງທັງຜົວທັງເມຍເນາະ ຫາຢູ່ຫາກິນຕ້ອງຍົກໃຫ້ສາວພອນແຫຼະພີ່ນ້ອງເອີຍ ແຕ່ກີ້ກະ ກະປອມບ້ານເຮົາດັບກໍຍ້ອນເພິ່ນແຫຼະ ບໍ່ແມ່ນເນາະ ເຮົາໄປເຊື່ອງໄວ້ແລ້ວ ເຮົາໄປນຳ ກົບແຫຼະດັບ ກົບຂຽດເຮົາໄປ ເອົາໄປທາງນີ້ຊະ ເອີ ມື້ແລງລາວຊວນເຮົາໄປຍ່າງຂຽດ ເອີ ໄປກໍໄປ ຊິມາສູ້ດອກ ເຫັນກົບຢ່າເອົາເດ້ ຍ່າງຂຽດ ຍ່າງຂຽດ ແມ່ນຫຍັງວະ? ບໍ່ແມ່ນລູກປາໄນບໍ່? ຈັກ ຄືເນາະ ເອີ ຄືເດ້ ນີ້ໆໆ ຄືເນາະ ເອີ ມັນອອກລູກເສີຍເນາະ ເອີ ບໍ່ແມ່ນປາປ້ອມເດ້ ຈັກຊິແມ່ນປາຫຍັງ ຢ້ານລູກປາລ້ຽງ ມັນກໍອອກລູກເສີຍເນາະ ບາງຊະນິດກະມີໜ້ອຍທີ່ຊິເຫັນແບບນີ້ ສົງໄສມັນອຸດົມສົມບູນ ດຽວຊິລອງຕຶກແຫເບິ່ງພີ່ນ້ອງເອີຍ ເບິ່ງບ່າວແອັກຕຶກນີ້ກະຄືຊິໄດ້ຢູ່ ແຕ່ກໍຍັງບໍ່ໄດ້ຢູ່ ເຫັນອັນພໍ່ປະກອນກໍມາແລ້ວ ກັບເມຍກັບລູກເພິ່ນ ມາແຕ່ບ້ານໂສກ ລວມພີ່ລວມນ້ອງພີ່ນ້ອງເອີຍ ມື້ນີ້ ຫາກິນລວມກັນ ເອີ ຂະໜາດຄົນກຸງເທບກໍຍັງມາລົງໜອງນຳ ຈັກຊິວ່າຈັ່ງໃດ ແທກດູ ແທກດູ ໂອ້ຍ ບໍ່ກະ ບໍ່ຫັນ ເອີ ຍັງໃໝ່ເນາະ ຮະ ປາຫຍັງ ປາດຸກບໍ່? ປາຄໍ່ບໍ່ ທຳໄດ້? ໂອ້ໂຫ ຖອກກະແຕ່ໂກນພີ່ນ້ອງເອີຍ ປາດໂທ້ ເອົາປາດຸກລະໂດດຄຸບລະຫຳ ຄຸບໂລດປາດຸກນະ ຢ່າລົງນ້ຳເລິກເດີລູກເດີ ຈິງໜ້ອຍ ຢ່າລົງເລິກເດີ ຄັນຊັ້ນບໍ່ໃຫ້ລົງຫຼິ້ນເດ້ ຄັນຊິໃຫ້ຢູ່ກໍຕ້ອງໃຫ້ນັ່ງໃນນ້ຳຈັ່ງຊີ້ພີ່ນ້ອງເອີຍ ແຕ່ວ່ານັ່ງນ້ຳນັ້ນນີ້ກໍບໍ່ດີຄືກັນ ເດັກນ້ອຍມັນບໍ່ຈັກເລິກຈັກຕື້ນ ອາຍຸສ່ຳນີ້ມັນລົງເລື້ອຍໆ ຄືເມື່ອກ່ອນກໍໂທລະສັບສາວລອຍກັບໂທລະສັບເອື້ອຍກໍປຽກນ້ຳ ຍ້ອນແລ່ນລົງໄປເອົານາງກິ່ງນະພີ່ນ້ອງ ສາວລອຍແລ່ນລົງໄປເອົາ ໄດ້ຫຼາຍອີ່ຫຼີເນາະ ໂອ້ ບ່າວແອັກເພິ່ນກໍຮືລະ ເຮັດງານຫຍັງໄປກຸງເທບ ບໍ່ຄ່ອຍໄດ້ແຊັດກັນໄດ໋ພີ່ນ້ອງເອີຍ ເພິ່ນໄປກຸງເທບກະ ມີເວລາບໍ່ຄ່ອຍຕົງກັນ ເວລາບໍ່ຄ່ອຍຕົງກັນ ແມ່ນ ເພາະວ່າເຮົາຂາຍຂອງກາງຄືນ ເຮົານອນກາງວັນ ຂາຍຂອງກາງຄືນ ຢູ່ພຸ້ນກາງຄືນກໍມີຄົນເລາະເນາະ ຫຼາຍຄືເກົ່າ ສ່ຳເອົາບຸນຢູ່ຄູ່ມື້ບໍ່? ແມ່ນ ຄັນທຽບໃສ່ບ້ານເຮົາ ຫຼາຍເນາະ ກຸ້ງເນາະ ເອົາກຸ້ງແລະຂົ້ວກຸ້ງມື້ແລງພີ່ນ້ອງເອີຍ ເອົາຜັກກະໂດນ ຜັກກະໂດນກຳລັງເລີ່ມປົ່ງ ແຕ່ວ່າບ້ານເຮົານີ້ໂຊກບໍ່ຄ່ອຍດີປານໃດພີ່ນ້ອງ ບ້ານອື່ນຝົນຕົກເບິດ ບ້ານເຮົາງຽບກິບ ບໍ່ມີຝົນຕົກ ມັນກໍໜ້າເຫຼືອເຊື່ອພີ່ນ້ອງເອີຍ ອ້າວ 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 ແມບລະບາດນີ້ ອັນນັ້ນ ບ່ອນມັນຕ່ຳຖ້ວມ ດຽວຖ້າເບິ່ງປາດຸກນຳອ້າຍພີ່ນ້ອງ ວ່າຊິໄດ້ຈັກໂຕ ເກັບຜັກກະໂດນໜ່ອຍເດີ ຢູ່ໃສກໍໄດ້ ເອີ ເອົາໃນເຮືອນເຮົາແຫຼະ ງ່າຍດີ ໂອ້ ໝານແທ້ວະ ໝານແທ້ ຖ້ວມ ແຫໜັກ ແຫອັນເບົາໆ ກໍບໍ່ໄດ້ຕຶກ ຕຶກແຫໜັກ ລົງແມ່ ຫວ່ານເອົາແຫມາໃຫ້ບໍ່ລົງ ເອີ ແປັບດຽວ ໂອ້ໂທ້ ຍໍໂກນຊື່ກໍໄດ້ປາຄໍ່ ມັນບໍ່ກິນເບັດນັ້ນນີ້ ແລ້ວມັນຈະແຜ່ໂຮ ກິນຄືກັນເບັດກະ ຖືກບໍ່? ໂອເຄພີ່ນ້ອງ ດຽວເຮົາລົງຕຶກແຫກ່ອນ ຊິຄ່ຳແລ້ວ ດຽວເຂົາເຈົ້າຊິຂຶ້ນເບິດປາແລ້ວ ຈັກໜ່ອຍຊິບໍ່ໄດ້ພູດແບ່ງແລ້ວເນາະ ລົງຕຶກກ່ອນທຸກຄົນ ອ້າຍລາວແຫມາໃຫ້ ລາວຊິໄປຫົດອັນໝາກມ່ວງລາວ ເອີ ຜູ້ໝານກຸ້ງກະໝານ ຜູ້ໝານປາກະໝານ ໜອງໂຕນີ້ອຸດົມສົມບູນອີ່ຫຼີພີ່ນ້ອງ ຄົນຢູ່ກຸງເທບຍັງມາຫາ ລົງໜອງກັນເດີພີ່ນ້ອງ. ໂອ້ ໂອ້ ກົດໝານ ເຈົ້າບາດດຽວຖືກເລີຍ ປາຈີນ ລົງນ້ຳໄດ້ ເຂົາບໍ່ໃຫ້ລົງ ຢ່າມັນດັບ. ບໍ່ຄ່ອຍຊິຂີ້ໂມ້ປານໃດຫັ້ນນະ. ໄປຕຶກໄປເຊດນຳອື່ນເນາະ ໄປຢູ່ອີກ ຖືແຫໄປຊິດເບັດນຳເນາະ ໄປຫຼາຍໆຄົນເຮົາໄປໄລ່ເອົາປາໄນນະຫັ້ນ. ພີ່ນ້ອງເອີຍ ຕຶກບາດດຽວຖືກເສີຍ ມື້ນີ້ໝານ ບາດດຽວຖືກເລີຍ. ເຫຼືອເຊື່ອອີ່ຫຼີ ມາເຮັດໃຫ້ຄົນກຸງເທບງຶດ ຫວ່ານບາດດຽວເທົ່ານັ້ນ ເພິ່ນມັນຊິໝານ ກຳລັງຊິຫຼຸດ ແຕ່ບໍ່ຫຼຸດເນາະ. ນີ້ແຫຼະພີ່ນ້ອງເອີຍ ເອົ້າ ຄິດວ່າປາຈີນມີງ່ຽງ ກຳລັງຊິປົກ ບາດດຽວຖືກນຳໜ້ອຍເນາະ ຢາກໝານເກີນ ປາສະຫວາຍ ເດ້ພີ່ນ້ອງ ບາດດຽວຖືກ ໝານ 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 ປາຊິຕາຍນະ ປາຊິວາຍ ອີກໜ້ອຍເອົາບໍ່ປາໃຫຍ່ນີ້? ເອົາ ໄປໜ້ອຍອີກ ແບກແລ່ນສີ່ແກ້ວອະ ບາດດຽວຖືກ ເຫຼືອເຊື່ອ ໄປ ຂີ້ໂມ້ໄດ້ເຕັມປາກແລ້ວ. ເອົາແຫໄປຕຶກແບບເຂົາຕຶກຫັ້ນນະ ປາຈັກປີກີ້ນີ້ຄືໃຫຍ່ແທ້ ປີດຽວນີ້ເນາະ ອ້າວ ນີ້ຄືໃຫຍ່ ຄືໃຫຍ່ແທ້ ໄປກວນເອົາປາໄນຢູ່ທີ່ນະ ເຂົາກວນຫຼາຍຄົນເຮັດໄດ້ ຄືເຮົາກໍໄປກວນເອົາ ມັນເປັນນ້ຳ ເປັນນ້ຳໜອງ ເປັນນ້ຳພັດ ໄປນຳເດີ ໜອງ ເປັນນ້ຳໜອງ ປາຂາວມັນກໍມີແຫຼະ ມັນຫຼຸດມອງກັນຫັ້ນ ຈິງເຮັດໃຫຍ່ເຍອະ ຈິງ ຖ້າເບິ່ງເດີ ຈິງມາເບິ່ງ ຈິງເບິ່ງ ເອີ້ນປາຈີນນີ້ມັນຕຳຂ້ອຍແລ້ວຈຸກ ຈິງ ຖ້າເບິ່ງເດີ. ເຈົ້າຢາກໄດ້ປາຄໍ່ບໍ່? ຈະຫາຊິເອົາຕົວນ້ອຍນີ້ກໍໄດ້. ຮະ? ປາມັນດີ ເຈົ້າຈະເອົາ ເຈົ້າຍັງມາຊະ ບໍ່ມີຫຍັງເລີຍ ແມ່ຂອງເຮົາ ຊິເອົາໃຫ້ໄດ້ ຍັງບໍ່ໄດ້ຕົວຍັງບໍ່ຂຶ້ນ ໃສ່ ໃສ່ກັນກະຕ່ານີ້ ເອົາປາໄນບໍ່? ກັບປາດຸກ ໃນທ້ອງປຸງ. ໂອ້ ໝານປາໄນ ຄົນກຸງເທບເນາະ ປາໄນຄຳ ໄດ້ເຮືອນແຫຼະບັດນີ້. ໂອ້ ໄດ້ເຮືອນກະເຮືອນບໍ່ແລ້ວ ບໍ່ແລ້ວກະໃກ້ຊິແລ້ວແຫຼະ ເດ້ກັບປາດຸກຫັ້ນເດ້ ປາດຸກ ປາດຸກເອົາພຸ້ນລະໂຕເນາະ ມັນມີຢູ່ຜູ້ໜຶ່ງທີ່ມັນຍັງບໍ່ຍອມ ຫວ່ານແຫລ້າງແຫເພິ່ນວ່າ ລ້າງແຫ ລ້າງແຫ ແອັກປາຈີນແອັກ ແອັກເອົາປາຈີນໃຫຍ່ເດີ. ຢາກໄດ້ປາຫຍັງ? ມີແຕ່ປາຂາວມັນກັບປາຈີນເດ້. ຢາກໄດ້ປາຫວຽດບໍ່? ປາຈີນ ແຕ່ປາຂາວມັນກັບປາຈີນ. ຂຶ້ນມາເກັ່ງ ເກັ່ງນ້ອຍຂຶ້ນມາ ເກັ່ງ ເກັ່ງນ້ອຍ. ບໍ່ພາມາຫຼິ້ນຈັກເທື່ອດອກນັ້ນນີ້ນະ. ຢູ່ຫັ້ນແລ່ນຕາມຊອດປຸດເລີຍ. ຕອນນັ້ນກົບຍ່າງໄປຜູ້ດຽວ ມັນແລ່ນແລ້ວມັນແຊວໆ ສອງໂຕ ປາຈີນນະ ຄືວ່າລັດເລີຍ ຖືກປະມານສອງສາມໂຕ ຍັງບໍ່ຢູ່ ງົມຫາບໍ່ເຫັນ ບໍ່ ງົມຫານີ້ເຫັນບັດໃບແລກນີ້ ສາມສອງໂຕ ໂຕນີ້ ມັນຈິກຕີນ ແສບ ບໍ່ເຫັນ ປະມານໂລ ໂລໜຶ່ງບໍ່ໄດ້ນີ້ນະ. ເບິ່ງເຂົາສອນນະ ໝານທີ່ຜູ້ຍິງສອນ ບໍ່ໄດ້ຄືຊິມາສອນເດ້ ປະມານເປັນໂລພຸ້ນໄດ໋ນີ້ນະ. ໂອ້ຍ ໝານ ຢາກໝານເກີນ ຂອງເຮົາເດ້ນີ້ ປາກູໄດ້ເນາະ ເອີ ເອົາໄປ ເປັນກະປາເຮົາ ປາເຮົາຢູ່ ຄົນກຸງເທບ. ຕາມແລງໄປຍ່າງຂຽດປະ ຍ່າງຂຽດບໍ່? ຍ່າງຂຽດນຳກັນມື້ແລງ ລູກລະຊິໃຫ້ເຈົ້າ ເອົາມານຳໂລດແຫຼະ ລູກບໍ່ຍາກດອກ ເອົາລົງໄປເຍືອງນຳໂລດແຫຼະ. ມັນຊິຢູ່ບໍ່? ບໍ່ຢູ່ ບໍ່ຢູ່ດອກນະນີ້. ເອົ້າ